ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ. ຄລິບນີ້ກໍຂໍອະນຸຍາດເວົ້າເຖິງບ່າວຕຽງທອງອີກເທື່ອໜຶ່ງເນາະພີ່ນ້ອງ ເນື່ອງຈາກວ່າມີປະເດັນຂຶ້ນມາກັບບ່າວຕຽງທອງອີກເນາະພີ່ນ້ອງ. ກໍມີຄົນຂຸດຄຸ້ຍປະຫວັດທີ່ໄປທີ່ມາຂອງເງິນບໍລິຈາກວ່າລວຍເປັນສິບໆລ້ານ ມີເງິນຝາກໃນບັນຊີເປັນສິບໆລ້ານວ່າຊັ້ນ ກໍເຮັດໃຫ້ບ່າວຕຽງທອງອອກມານັ່ງທຳຄລິບວິດີໂອເພື່ອຊີ້ແຈງກໍລະນີທີ່ມີຄົນສົງໄສຕໍ່ກັບຄວາມລ່ຳລວຍ ແລ້ວກະເລື່ອງລາວທີ່ມັນເກີດຂຶ້ນ ທີ່ວ່າມີທັງເຈົ້າໜ້າທີ່ໄທ ເຈົ້າໜ້າທີ່ລາວກຳລັງຕຽມອອກໝາຍຈັບວ່າຊັ້ນ ອີ່ຫຍັງປະມານນີ້. ກໍຄືບ່າວຕຽງທອງ ກໍຄືເພິ່ນກໍອອກມາຕອບແລ້ວເນາະວ່າເພິ່ນກໍພ້ອມຈະສູ້ທຸກກໍລະນີ ກໍພ້ອມທີ່ຈະໃຫ້ຕວດສອບໄດ້ ພ້ອມທີ່ໃຫ້ໄປຕວດສອບບ້ານເພິ່ນ ໝ່ອງເພິ່ນຢູ່ ຜູ້ໃດສົງໄສກໍພ້ອມທີ່ຈະເປີດໃຫ້ເບິ່ງເລີຍ ປະຕູບ້ານ ອີ່ຫຍັງປະມານນີ້ເນາະພີ່ນ້ອງ. ນັ້ນແຫຼະ ສິ່ງທີ່ບ່າວພັນເວົ້າໄປນີ້ກະຄືຫຼຽນມັນກໍມີສອງດ້ານເນາະພີ່ນ້ອງ ຫຼຽນກໍມີສອງດ້ານ ຄົນເຮົາມັນກໍເຫັນຄົນລະດ້ານເນາະພີ່ນ້ອງ ຄົນອື່ນເຂົາອາດຈະເຫັນອີກດ້ານໜຶ່ງ ແຕ່ວ່າຄືເຮົານີ້ກໍເຫັນອີກດ້ານໜຶ່ງວ່າຊັ້ນຊະ ມັນກໍຄືເຫັນກັນຄົນລະດ້ານເນາະພີ່ນ້ອງ. ມັນກໍຄືແນວຄິດຂອງຄົນ ເຮົາຈະໄປຫ້າມບໍ່ໃຫ້ຄົນອື່ນເຂົາຄິດແປກ ຄິດໄປຕ່າງເຮົາ ມັນກໍເປັນໄປບໍ່ໄດ້ເນາະພີ່ນ້ອງ. ແຕ່ສິ່ງທີ່ບ່າວພັນເຫັນກໍຄື ບ່າວຕຽງທອງນີ້ເປັນຄົນທີ່ທຸ່ມເທໃຫ້ກັບງານຢູທູບເດ້ ໃຫ້ກັບງານຢູທູບ ໃຫ້ກັບງານຊ່ອຍເຫຼືອສັງຄົມທີ່ເພິ່ນເຮັດນີ້. ບ່າວຕຽງທອງນີ້ ບ່າວພັນນີ້ຊື່ນຊົມເດ້ ເພິ່ນເປັນຢູທູບທີ່ເຮັດເພື່ອສັງຄົມ ແລ້ວກະເຕີບໂຕໄວມາກໆໃນສັງຄົມລາວ ໃນປະເທດລາວ ຖືວ່າເປັນຢູທູບເບີຕົ້ນໆທີ່ປະສົບຄວາມສຳເລັດໃນດ້ານຊ່ອຍເຫຼືອສັງຄົມໃນປະເທດລາວເນາະ. ອັນນີ້ກໍຂໍຊື່ນຊົມເນາະ ບ່າວຕຽງທອງທີ່ເຮັດເພື່ອສັງຄົມ. ໃນປະເທດລາວນີ້ ຄົນທີ່ຈະເຮັດເພື່ອສັງຄົມ ຊ່ອຍເຫຼືອສັງຄົມອີ່ຫຍັງພວກນີ້ນີ້ ມັນບໍ່ຄ່ອຍມີເດ້ພີ່ນ້ອງ ເພາະວ່າປະເທດລາວເຮົານີ້ມັນຍັງເປັນປະເທດທີ່ຕ່າງຄົນກໍຕ່າງດີ້ນລົນເອົາຕົວລອດຢູ່ ມັນຍັງມີຄົນທຸກຍາກ ມັນຍັງຫຼາຍ. ການທີ່ມີບຸກຄົນໃດບຸກຄົນໜຶ່ງທີ່ມີສື່ໃນມື ແລ້ວກະນຳສະເໜີເລື່ອງລາວຂອງຄົນໃນຊາດເຮົາ ຜູ້ທີ່ທຸກຍາກລຳບາກຂາດເຂີນ ຫຼືແມ້ກະທັ່ງເຈັບໄຂ້ໄດ້ປ່ວຍ ບໍ່ມີເງິນຮັກສາ ແລ້ວໄປນຳສະເໜີເພື່ອໃຫ້ຄົນບົນໂລກໃບນີ້ທີ່ເຂົາເຈົ້າເຫັນ ທີ່ເຂົາເຈົ້າມີຈິດໃຈໂອບເອື້ອອາລີຕໍ່ເພື່ອນມະນຸດຮ່ວມຊາດນີ້ ມັນເປັນສິ່ງທີ່ດີເດ້ ບ່າວພັນວ່າ ເຮົາກໍອາດຈະໄດ້ບຸນໃນສິ່ງທີ່ເຮົານຳສະເໜີໄປ ເພື່ອໃຫ້ຊີວິດຂອງຄົນຄົນໜຶ່ງ ເພື່ອຈະໄດ້ຮັບຄວາມຊ່ອຍເຫຼືອອີ່ຫຍັງປະມານນີ້ ມັນກໍຈະເຮັດໃຫ້ເຮົານັ້ນກໍໄດ້ບຸນໄດ້ຜະລາໄປນຳເຂົາເຈົ້າ. ສິ່ງຜົນພອຍໄດ້ກໍຄື ມັນກໍຈະເປັນເງິນມາຈາກເງິນເດືອນທີ່ເຮົາເຮັດຢູທູບນັ້ນແຫຼະ ນັ້ນຄືມັນເປັນຜົນພອຍໄດ້ທີ່ FC ໂຕຈິງແລ້ວກະໂຕຍົງ ທີ່ເວລາເຂົາເຈົ້າເບິ່ງທີມງານສາຍບຸນນີ້ ບ່າວພັນເຊື່ອວ່າເຂົາເຈົ້ານີ້ກະຈະພະຍາຍາມເບິ່ງໂຄສະນາໃຫ້ທີມງານສາຍບຸນນີ້ຕະຫຼອດແຫຼະ. ໜຶ່ງໃນນັ້ນກະມີບ່າວພັນ ບ່າວພັນນີ້ກະເບິ່ງໃຫ້ເຂົາເຈົ້າຕະຫຼອດ ເວລາເຮົາເຂົ້າໄປເບິ່ງເຂົາ ເວລາມີໂຄສະນາຂຶ້ນມານີ້ ເຮົາກໍຈະພະຍາຍາມເບິ່ງໃຫ້ເຂົາ ເພື່ອໃຫ້ເຂົາເຈົ້ານັ້ນມີລາຍໄດ້ ມັນກໍເປັນການສະໜັບສະໜູນອີກຮູບແບບໜຶ່ງ. ນີ້ຄືໃນມຸມມອງທີ່ເຮົາມອງເຫັນເນາະ ເຮົາກໍມອງເຫັນ ກໍຄືເຮົາກໍຈະບໍ່ໄປກ້າວກ່າຍຄວາມຄິດຄວາມຮູ້ສຶກຂອງຄົນອື່ນທີ່ເຂົາເຈົ້າເຫັນຕ່າງ ມັນກໍເປັນສິດຂອງເຂົາເຈົ້າເນາະພີ່ນ້ອງ. ຖ້າເຮົາຢາກຮູ້ຢາກເຫັນໃນດ້ານໃດ ກໍຄືບ່າວຕຽງທອງລາວກໍບອກຢູ່ວ່າ ລາວກໍພ້ອມໃຫ້ຕວດສອບ ໄປຕວດສອບເຖິງບ້ານລາວກໍໄດ້ ອີ່ຫຍັງກໍໄດ້ ຄັນຜູ້ໃດສົງໄສໃນຄວາມບໍ່ບໍລິສຸດອີ່ຫຍັງຂອງລາວ ກັບໃນຄວາມລ່ຳລວຍອີ່ຫຍັງຂອງລາວ ວ່າລາວມີຈິງບໍ່ ອີ່ຫຍັງຈິງບໍ່ ອີ່ຫຍັງປະມານ ບ່າວຕຽງທອງລາວກໍບອກຢູ່ແລ້ວເນາະວ່າ ໃຫ້ໄປເບິ່ງຢູ່ບ້ານລາວກໍໄດ້ວ່າລາວມີຈິງບໍ່ ອີ່ຫຍັງປະມານນີ້ແຫຼະ. ກໍຄືວ່າຫັ້ນແຫຼະເນາະພີ່ນ້ອງ ກໍຄືສັງຄົມຊຸມື້ນີ້ ເຮົາຈະໄປເວົ້າໃຫ້ຄົນອື່ນເຊື່ອເຮົາທຸກສິ່ງທຸກຢ່າງ ເຊື່ອເຮົາຄົນດຽວ ມັນກໍເປັນໄປບໍ່ໄດ້ ມັນກໍຂຶ້ນຢູ່ກັບທຸກຄົນກໍມີແນວຄິດເປັນຂອງຕົວເອງ ເຮົາກໍຕ້ອງເຄົາລົບການຕັດສິນໃຈກັບແນວຄິດຂອງຄົນອື່ນໆນຳເນາະພີ່ນ້ອງ. ກໍຄືບໍ່ແມ່ນວ່າເຮົາຈະຢືນກາງຢູ່ຄົນດຽວວ່າໃນສິ່ງທີ່ເຮົາເວົ້າ ໃນສິ່ງທີ່ເຮົາຄິດ ຄືສິ່ງທີ່ຖືກຕ້ອງທີ່ສຸດ ອີ່ຫຍັງປະມານນັ້ນ ມັນກໍບໍ່ແມ່ນຂະໜາດນັ້ນເນາະພີ່ນ້ອງ. ມັນກໍຄື ບາງສິ່ງບາງຢ່າງ ສິ່ງທີ່ເຮົາເຫັນມັນອາດຈະບໍ່ເປັນຄືທີ່ເຮົາເຫັນກໍໄດ້ ສິ່ງທີ່ເຮົາຄິດມັນອາດຈະບໍ່ເປັນຄືສິ່ງທີ່ເຮົາຄິດກໍໄດ້. ຫັ້ນແຫຼະພີ່ນ້ອງ ກໍຄືສິ່ງທີ່ບ່າວພັນເວົ້າໄປນີ້ ກໍສິ່ງທີ່ເຮົາເຫັນນີ້ກໍ ເພິ່ນອາດຈະເປັນຄົນດີຄືບ່າວພັນວ່າກໍໄດ້ ເພິ່ນອາດຈະເປັນຄົນບໍ່ດີຄືພີ່ນ້ອງຄົນອື່ນສົງໄສເພິ່ນຢູ່ກໍໄດ້. ເຮົາກໍຖ້າເບິ່ງເນາະພີ່ນ້ອງ ຖ້າເບິ່ງ ຖ້າຕິດຕາມ. ບາງຄົນກໍບອກວ່າ ບໍ່ເກີນສົງການ ບໍ່ເກີນເດືອນມີນາ ບໍ່ເກີນສົງການ ອີ່ຫຍັງປະມານນີ້ ກໍຈະມີການອອກໝາຍຈັບໂນ່ນນີ້ນັ້ນ. ເຮົາກໍລໍຕິດຕາມນຳກັນເນາະພີ່ນ້ອງ ວ່າໃຜຊິເປັນຄົນຖືກ ຫຼື ຄົນຜິດ ເຮົາກໍລໍຕິດຕາມນຳກັນ. ກໍສຳລັບບ່າວພັນກໍເປັນກຳລັງໃຈໃຫ້ບ່າວຕຽງທອງເນາະພີ່ນ້ອງ. ເພາະວ່າຫຍັງ? ເພາະວ່າໃນສັງຄົມລາວນີ້ ບ່າວພັນເຊື່ອວ່າມັນຍັງມີຄອບຄົວ ມີຜູ້ທີ່ລໍຄອຍຄວາມຊ່ວຍເຫຼືອ ຄອບຄົວຜູ້ທີ່ທຸກຍາກ ແລ້ວກະຜູ້ທີ່ເຈັບໄຂ້ໄດ້ປ່ວຍ ບໍ່ມີເງິນຮັກສາໂຕ ກໍຍັງມີຫຼາຍ. ບ່າວພັນເຊື່ອວ່າຢູ່ໃນສັງຄົມລາວ. ຖາມວ່າ ເອົ້າ ເປັນຫຍັງຕ້ອງລໍໃຫ້ຢູທູບເບີ ລໍໃຫ້ບ່າວຕຽງທອງໄປຊ່ວຍເຫຼືອ ອີ່ຫຍັງປະມານນັ້ນ ຄືບໍ່ໃຫ້ ບາງຄົນເພິ່ນກໍວ່າ ຄືບໍ່ໃຫ້ລັດຖະບານອີ່ຫຍັງເຂົາເຈົ້າໄປຊ່ວຍເຫຼືອ. ມັນກະ ຄົນຄົນດຽວມັນກະບໍ່ສາມາດຈະດູແລຄົນທັງປະເທດໄດ້ດອກ ລັດຖະບານເພິ່ນກະໄດ້. ອັນນີ້ກະບໍ່ແມ່ນວ່າເຂົ້າຂ້າງລັດຖະບານດອກພີ່ນ້ອງ ກະຄືເຮົາຮູ້ເຮົາເຫັນກັນຫັ້ນແຫຼະ ປະເທດລາວ ຄັນລັດຖະບານເຮັດໄດ້ ປະເທດລາວມັນກະຈະເດີນໄປແຕ່ເຫິງນັ້ນແຫຼະພີ່ນ້ອງ. ມັນກະບໍ່ຢູ່ມາຈົນຮອດປັດຈຸບັນນີ້ດອກ ມັນກະຈະເລີນໄປເຫິງແລ້ວປະເທດລາວນະ. ແຕ່ນີ້ແຫຼະ ມັນກະເລີຍອາໄສສັງຄົມ ອາໄສຄົນສ່ວນລວມ ອາໄສຜູ້ທີ່ສະຫຼະເວລາສ່ວນໂຕນີ້ແຫຼະ ເພື່ອໄປຊ່ອຍສັງຄົມບາງສ່ວນ ຢ່າງເຊັ່ນທີ່ບ່າວຕຽງທອງເພິ່ນເຮັດ ທີມງານສາຍບຸນເພິ່ນເຮັດນີ້ ມັນກະເປັນການຊ່ອຍເຫຼືອປະເທດຊາດອີກສ່ວນໜຶ່ງເນາະພີ່ນ້ອງ ເພື່ອວ່າລົດພາລະຂອງທາງລັດຖະບານເຂົາເຈົ້ານຳ ອີ່ຫຍັງປະມານນີ້ແຫຼະ. ຫັ້ນແຫຼະພີ່ນ້ອງ ມັນກະ ເຮົາຈະໄປເວົ້າໃນແນວນັ້ນ ມັນກະບໍ່ແມ່ນເນາະພີ່ນ້ອງ. ບາງຄົນເຈົ້າຂອງຜູ້ທີ່ເພິ່ນໂອນເງິນມາໃຫ້ ເພິ່ນກະບໍ່ໄດ້ຄິດເຖິງຂະໜາດນັ້ນ ບາງທີເພິ່ນກະຢາກຊ່ອຍຄົນທີ່ເພິ່ນມອງເຫັນວ່າ ເພິ່ນຢາກຊ່ອຍເຂົາອີ່ຫຍັງປະມານນີ້ ແຕ່ວ່າເພິ່ນບໍ່ມີເວລາຈະໄປເອງ ເພິ່ນບໍ່ມີເວລາ ເພິ່ນບໍ່ຮູ້ຈັກຈະໄປ. ບັດນີ້ການທີ່ເຮົາຈະເປັນຄົນທີ່ເຂົາເອີ້ນອີ່ຫຍັງ ຈະສ້າງໂຕຕົນຂຶ້ນມາເພື່ອໃຫ້ຄົນນັບໜ້າຖືຕາ ເພື່ອໃຫ້ຄົນໄວ້ເນື້ອເຊື່ອໃຈເຮົາ ນຳເງິນນຳທອງຂອງເຮົານີ້ໄປມອບໃຫ້ຄົນອື່ນ ແລ້ວກໍໄປຊື້ສິ່ງຂອງໃຫ້ຄົນອື່ນນີ້ ມັນກໍບໍ່ແມ່ນເລື່ອງງ່າຍອີກເດ້. ມັນກໍຕ້ອງອາໄສເວລາ ແລ້ວກະຕ້ອງເຮັດໃຫ້ເຂົາເຈົ້າເຫັນໃນຄວາມບໍລິສຸດຂອງເຮົາຈິງໆເດ້ ເຂົາເຈົ້າຈັ່ງສາມາດຈະໄວ້ເນື້ອເຊື່ອໃຈເຮົາ ເຂົາເຈົ້າກໍຈັ່ງຈະສາມາດໂອນເງິນໄດ້ຫຼາຍໝື່ນອີ່ຫຍັງປະມານນີ້ ເພື່ອເອົາມາໃຫ້ເຮົານີ້ເປັນທາງຜ່ານເອົາໄປຊ່ອຍເຫຼືອຄົນຕ່າງໆທີ່ເຂົາເຈົ້າຢາກຊ່ອຍເຫຼືອ. ມັນບໍ່ແມ່ນວ່າໃຜຢາກເຮັດກໍເຮັດໄດ້ເດ້ ເລື່ອງລາວຂອງພວກນີ້. ກໍນັ້ນແຫຼະພີ່ນ້ອງ ເຫັນບໍ່ ເຮົາເຫັນ ເຮົາກໍຈະເຫັນບາງຄົນກໍລຸກຂຶ້ນມາເຮັດຢູທູບ ໄປຖ່າຍຄົນທຸກຄົນຍາກ ສາຍຊ່ອຍເຫຼືອພີ່ນ້ອງຄົນລາວເຮົາ ກໍເຮັດໄດ້ຢູ່ພີ່ນ້ອງ. ແຕ່ວ່າສ່ຳລຳພັງໂຕເຮົາເອງນີ້ ມັນບໍ່ມີສະປອນເຊີ ບໍ່ມີຜູ້ຊ່ອຍ ບໍ່ມີຄົນຊັບພອດ ບໍ່ມີຜູ້ໃຫຍ່ໃຈບຸນຄືເພິ່ນວ່າຫັ້ນ ເຮົາກໍບໍ່ສາມາດຈະເຮັດໄດ້ ເພາະວ່າອອກຈາກບ້ານອອກຈາກເຮືອນ ມັນກໍມີຄ່າເດີນທາງນະ. ນັ້ນແຫຼະພີ່ນ້ອງ ມັນກໍເລີຍເຮັດໃຫ້ບາງຄົນເຂົາເຈົ້າກໍອາດຈະມອງເຫັນຕ່າງ ຄືບ່າວພັນວ່າ ເຮົາກໍບໍ່ວ່າກັນ ເລື່ອງລາວຂອງພວກນີ້ກໍແລ້ວແຕ່ໃຜຈະມອງໃນມຸມໃດ ເພາະວ່າຫຼຽນມັນມີສອງດ້ານ ກໍຄືຄວາມຈິງມັນກໍຄືຄວາມຈິງເນາະ. ສຸດທ້າຍແລ້ວ ມັນກໍຄືຄູປີຊາເພິ່ນວ່າ ຄວາມຈິງກໍຄືຄວາມຈິງຫັ້ນແຫຼະພີ່ນ້ອງ. ວ່າຫຼຽນມັນຈະອອກດ້ານໃດ ວ່າໃຜຈະເປັນຄົນຜິດຫຼືຄົນຖືກ ກໍລໍຕິດຕາມກັນເບິ່ງວ່າມັນຈະເປັນຄືເພິ່ນວ່າບໍ່ ວ່າບໍ່ເກີນສົງການຈະມີການອອກໝາຍຈັບບ່າວຕຽງທອງ. ແຕ່ວ່າສຸດທ້າຍນີ້ ບ່າວພັນກໍໃຫ້ກຳລັງໃຈບ່າວຕຽງທອງຄືເກົ່າ ເພາະວ່າມອງເຫັນສິ່ງທີ່ເພິ່ນເຮັດ ກໍຄືເພິ່ນໄດ້ຊ່ອຍເຫຼືອເພື່ອນມະນຸດຮ່ວມຊາດນຳກັນນັ້ນແຫຼະພີ່ນ້ອງ. ກໍຄືບໍ່ໄດ້ມີຫຍັງ ຖາມວ່າມາເຂົ້າຂ້າງຄົນບ້ານດຽວກັນບໍ່ ຫຼືວ່າອີ່ຫຍັງ ກໍແລ້ວແຕ່ພີ່ນ້ອງຈະມອງບ່າວພັນເປັນແບບໃດເນາະພີ່ນ້ອງ. ບ່າວພັນກໍບໍ່ສາມາດຈະໄປຫ້າມ ແລ້ວກໍໄປຢັບຢັ້ງແນວຄິດຂອງຄົນອື່ນເຂົາໄດ້ຫັ້ນນະ. ເຮົາກໍມີແຕ່ເວົ້າໄປໃນສິ່ງທີ່ເຮົາເຫັນວ່າຊັ້ນຊະ ເວົ້າໄປໃນສິ່ງທີ່ເຮົາບໍ່ຮູ້ດອກວ່າມັນຈະຖືກຕ້ອງຫຼືບໍ່ຖືກຕ້ອງ ແຕ່ເຮົາເວົ້າໃນສິ່ງທີ່ເຮົາເຫັນນັ້ນ ກໍຄືສິ່ງທີ່ເຮົາເຫັນທີ່ບ່າວຕຽງທອງເພິ່ນເຮັດ ກໍຄືຢ່າງເຊັ່ນທີ່ພາ ຄົນທຸກຄົນຍາກທີ່ເຈັບໄຂ້ໄດ້ປ່ວຍ ແລ້ວກໍບໍ່ມີເງິນຮັກສາໂຕນີ້ ກໍພາມາຮັກສາຈົນເຂົາເຈົ້າຫຼາຍຄົນກໍຫາຍ ແຕ່ວ່າຫຼາຍຄົນກໍບໍ່ຫາຍ ເສຍຊີວິດກໍມີ. ເຮົາກໍເຫັນນຳກັນຫັ້ນແຫຼະ ຄືເຮົາເຫັນນັ້ນແຫຼະພີ່ນ້ອງ. ມັນກໍຈະມີຈັກຄົນໃນສັງຄົມລາວເຮົາທີ່ຈະສະຫຼະເສຍເວລາສ່ວນໂຕເພື່ອມາເຮັດເພື່ອຄົນອື່ນແບບບ່າວຕຽງທອງໄດ້. ບ່າວພັນວ່າຫາຍາກເດ້ ຄົນແນວນີ້. ເມື່ອມັນເກີດຢູ່ໃນປະເທດລາວແລ້ວ ເຮົາກະສົມຄວນຈະໃຫ້ກຳລັງໃຈເພິ່ນຫັ້ນແຫຼະເນາະພີ່ນ້ອງ, ໃຫ້ກຳລັງໃຈເພິ່ນສູ້ຕໍ່ ແລ້ວກະເດີນໜ້າຕໍ່ໃນສິ່ງທີ່ເພິ່ນມັກ ແລ້ວກະເພິ່ນຮັກກັບງານທີ່ເພິ່ນເຮັດ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ. ຂອບບຸນຂອບຄຸນສູ່ຜູ້ສູ່ຄົນທີ່ມາຕິດຕາມ ແລ້ວກໍຮັບຊົມຄລິບບ່າວພັນ.